ທັກທາຍສະບາຍດີທຸກຄົນນະ. ກະເປັນເວລາດົນເຕີບເນາະ ທີ່ບໍ່ໄດ້ອອກມາເຮັດຄລິບເນາະ, ກໍຄືບໍ່ໄດ້ມີເວລາຊ່ວງໜຶ່ງ ຊ່ວງຫຼັງໆນີ້ເນາະ, ກໍຄືຍັງຊອກຫ້ອງຕົວເອງບໍ່ໄດ້, ກໍຄືຫ້ອງເກົ່າຫັ້ນນະ ມັນລົບກວນສຽງເພງ ຫຼືສຽງເຂົາເຈົ້າເນາະ, ສຽງດົນຕີນະ ຫຼາຍອັນຫຼາຍແນວ ກໍເລີຍບໍ່ໄດ້ເຮັດຄລິບເນາະ, ກໍເລີຍບໍ່ໄດ້ມີເວລາ. ກໍຄືຕອນນີ້ຊອກຫ້ອງໃໝ່ໄດ້ແລ້ວ, ກໍຄືກະເຮັດຄລິບອີກຄືເກົ່າພີ່ນ້ອງເອີຍ. ກະຄລິບນີ້ກໍພາທຸກຄົນມາເບິ່ງອັນນີ້ເນາະ, ກໍຄືຊ່ວງນີ້ເປັນຊ່ວງທີ່ນ້ຳຂຶ້ນເນາະ, ຊ່ວງຝົນຕົກ ໜ້າຝົນເນາະ ຫຼືວ່າພາຍຸເຂົ້າເນາະ, ກໍຄືມີລົດບັນທຸກຄັນນີ້ນະ ກໍຄືກຳລັງຊິຂ້າມນ້ຳພີ່ນ້ອງເອີຍ, ນີ້ທີ່ທຸກຄົນເຫັນນີ້ລະ. ແລ້ວກະຖ້າວ່າຕົວເອງຊ່ຽວຊານ ຫຼືວ່າທາງຫັ້ນນະ ກໍບໍ່ເປັນຫຍັງເນາະ. ຖ້າວ່າຕົວເອງບໍ່ຊ່ຽວຊານ ຫຼືວ່າບໍ່ມີຄົນນຳທາງໃຫ້ນະ ບໍ່ສົມຄວນໄປເນາະ ເວລານ້ຳຂຶ້ນນ້ຳນອງແບບນີ້ເນາະ, ເພາະວ່າຈະພາໃຫ້ເຮົານີ້ນະ ຕົກຂອງທາງ, ຈະເຮັດໃຫ້ລົດຫັ້ນເນາະ ບໍ່ສາມາດເດີນໄປໄດ້ເນາະ, ຈະເຮັດໃຫ້ເສຍເວລາລ້າໆເນາະ ຫຼືວ່າອັນຕະລາຍຕໍ່ຊີວິດຂອງຕົວເອງເນາະ. ຖ້າວ່ານ້ຳແຫ້ງໄຫຼພັດລົດໄປນີ້ເຮັດແນວໃດເນາະ? ສະນັ້ນຕົວເອງຢູ່ໃນລົດເນາະ ຄວນລະມັດລະວັງໃນເລື່ອງນີ້ເນາະ, ເຖິງວ່າຕົວເອງຈະເກັ່ງກໍຕາມພີ່ນ້ອງເອີຍເນາະ, ມີຄວາມເກັ່ງ ເກັ່ງຢູ່ແຕ່ເຈົ້ານະ ເຈົ້າເກັ່ງຄົນດຽວເນາະ, ແຕ່ວ່າເຈົ້າບໍ່ຊິນທາງ ຫຼືວ່າບໍ່ມີຄົນນຳທາງໃຫ້ເນາະ, ເຈົ້າກໍບໍ່ສາມາດເດົາໄດ້ວ່າທາງນີ້ມັນເປັນແບບໃດ ມັນໄປແບບໃດແມ່ນບໍ່? ເຖິງເຈົ້າຊິເຄີຍຊິນສ່ຳໃດກໍຕາມເນາະ, ຖ້າວ່ານ້ຳມັນຂຶ້ນມາແບບນີ້ນະ ນ້ຳມັນຂຸ່ນແບບນີ້ນະເນາະ, ເຈົ້າບໍ່ສາມາດທີ່ຈະໄປໄດ້ເນາະ, ເພາະວ່ານ້ຳມັນແຮງ ແລ້ວກໍໄຫຼແຮງແມ່ນບໍ່? ສະນັ້ນ ສິ່ງທີ່ແນ່ໆລະ ຢ່າສູ່ຕັດສິນໃຈໄປຊະ, ຂ້ອຍບອກໃຫ້ເນາະ, ບໍ່ຢາກເສຍເວລານະ, ບໍ່ຢາກເສຍລົດຢູ່ນະເນາະ. ການທີ່ເຈົ້າລົງໄປແບບນີ້ນີ້ ທຸກຄົນຮູ້ວ່າໂຊເຟີລອຍເຂົາວ່າເນາະ, ຈິງໆກໍລອຍ, ໃຈເຈົ້າລອຍ ແຕ່ວ່າລົດເຈົ້າມັນບໍ່ລອຍນຳເນາະ, ເພາະວ່າເຈົ້າບໍ່ຊິນທາງໃນການຂັບຂີ່ໃນເວລາທີ່ນ້ຳຂຶ້ນແບບນີ້ເນາະ. ສະນັ້ນ ທາງທີ່ດີລະບໍ່ຄວນລົງໄປຊະແມ່ນບໍ່? ຄືທຸກຄົນເຫັນນີ້ແຫຼະ ແມ່ນເປັນແບບນີ້ແຫຼະແມ່ນບໍ່? ເວລານ້ຳນອງມານີ້ເຫັນບໍ່? ເຈົ້າກໍວ່າເຈົ້າຄົນໜຶ່ງເກັ່ງເນາະ, ສາມາດຂັບໄປໄດ້, ເລື່ອງໄປນີ້ໄປໄດ້ແນ່, ແຕ່ວ່າລົດເຈົ້າໄປບໍ່ໄດ້ແນ່ນອນ ເພາະວ່າມັນຕົກຂອບທາງໄປແລ້ວແມ່ນບໍ່? ສະນັ້ນ ເພາະວ່າບໍ່ມີຄົນນຳທາງໃຫ້ເຈົ້າ, ແນະນຳທາງໃຫ້ເຈົ້າ, ເພາະວ່ານ້ຳມັນໄຫຼແຮງ, ໃຜຊິໄປກ້າຍ່າງໄປແບບນັ້ນເນາະ. ແມ່ນຢູ່ ລົດເຈົ້າມັນໜັກຫັ້ນນະ, ໜັກ ມັນທຸກໜັກແມ່ນບໍ່? ສະນັ້ນ ຖ້າເຈົ້າຕົກຂອບທາງແລ້ວແມ່ນບໍ່? ທາງນ້ຳໄຫຼແບບນີ້ ອັນຕະລາຍທີ່ສຸດແມ່ນບໍ່? ລົດບໍ່ສາມາດເດີນໄປໄດ້, ກໍຄືທຸກຄົນເຫັນນັ້ນແຫຼະແມ່ນບໍ່ນີ້? ເບິ່ງຄລິບນຳກັນທຸກຄົນ. ອັນນີ້ນີ້ ມາເສຍຫຼັກຢູ່ເບື້ອງນີ້ ມາໜ້ອຍໜຶ່ງກໍລົ້ມຢູ່ໄດ໋. ລົງມາແທ້ບໍ່ເຈົ້າ? ກ້າບໍ່ເທົ່ານັ້ນເນາະ? ກ້າບໍ່? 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 ແຕ່ເຮົາຍັງບໍ່ ກ້າບໍ່? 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 ແຕ່ເຮົາຍັງບໍ່ກ້ານີ້. ຄັນຈ້ຳຈຸດໄດ້ນີ້ ພາດໜ້ອຍໜຶ່ງ. ເອົາເລີຍ ເອົາເລີຍ. ສັນຍານເດ້ ສັນຍານເດ້. ເຂົາຈັກໜ້ອຍບັດເຂົາໄປບໍ່ຖືກເດ້ ເອົາແຮງ. ໄປທາງນັ້ນດີ ຄັນຕົກມາເບື້ອງພີ້. ຊຸບເປີຮ້ອຍເດ້ ຊຸບເປີຮ້ອຍ. ມີລົດຈົກດຶງ ໂອ້ຍ. ໃຄຢູ່ລົດມັນໜັກນະ. ຮຽບຮ້ອຍ. ເພາະແຕ່ເພິ່ນບໍ່ອອກຈາກລໍ້ປະມານ 2 ລ້ານ. ມັນຍັງໄປໄດ້ຢູ່. ເດັດ ຮຽບຮ້ອຍ. ເດັດ ໝົດລະ. ຮຽບຮ້ອຍແລ້ວ. ເດັດ ຊຸບເປີຮ້ອຍບໍ່? ຍັງ. ແຕ່ໄປຈັກນັອກກ່ອນເນາະ. ເອົາໄດ້ຕາຍໄດ້ລົດ. ນ້ຳມັນພຽງຫົວເຂົ່າ ມັນປານຈັ່ງຊັ້ນ ມັນໄປຮອດກາງຂາ. ແນ່ ຖອຍຄືນກໍບໍ່ໄດ້ອີກວ່ານີ້ ມັນຖົກແລ້ວ. ໃຈບໍ່? ຍັງເສຍໜັກເດ້ບັດນີ້ ເຈັບໜັກ. ເອົາເຈົ້າມາດຶງ. ເປັນໝູ່ເຮົາເອງ. ມັນເປັນໝູ່ຫຼາຍ ເຮົາເອງກໍຊິບໍ່ລອດແລ້ວນີ້. ໄປພາຍເຮົາພີ້. ບໍ່ເສຍຫາຍບໍ່ ຄັນໄປເປັນແນວນັ້ນ? ໂອ້ຍ ນ້ຳເຂົ້າ. ຈອດບໍ່ໄດ້ເດ້ ໄປບໍ່ໄດ້ແລ້ວນີ້ ໃບພັດແຕກເບິດຊິ. ໂອ້ ມັນຍັງບໍ່ມອດ ມັນຍັງບືດ. ຍິ່ງບືດ ມັນຟຣີເດ້. ເອົາລົດເກດ ເອົາລົດເກດລົງ ລົງ ລົງ ລົງເລີຍ. ເອົາລົດເກດລົງດຶງເລີຍ. ລົດເກດກະຍ່າງແບບ ບໍ່ໄດ້ ບໍ່ໄດ້. ແລງນີ້ກຽມແລ້ວແຫຼະ ກຽມ. ທາງພຸ້ນບໍ່? ເອີ ທາງເໜືອຊ້ຳເນາະ. ຖ້າມັນບິນນີ້ ປານໄປຫຼາຍເດ້. ມັນຄວັດແຫຼະ ແຕ່ວ່າ ມັນຄວັດແລ້ວ ຟີຫີນນະບໍ່ແຮງ. ຄືບໍ່ເອົາລົດເກດລົງແກ່ວະ ລົດເກດ ຕຽມຢູ່ບ້ານອີກນະ. ເອີຍ ຍັງບໍ່ທັນໄດ້ລອຍຈັກເມເດ້ ຍັງວ່າງ. ເອີ ໂອ້ ພໍດີມັນບໍ່ແຫ້ງນ້ຳເຮົາ ໄປແລ້ວ. ເປັນຕາແບບນີ້ ແບບກວາງລົດນີ້. ຮຽບຮ້ອຍ ນ້ຳຖ້ວມຄັນຊີແລ້ວ ນ້ຳຖ້ວມຫຼັງລົດແລ້ວ. ນ້ຳຈະມາເຂົ້າຫົວເຮືອແທ້. ຕາມທີ່ທຸກຄົນເຫັນນີ້ແຫຼະເນາະ ເປັນຈັ່ງໃດ? ໜຶ່ງ ເສຍເວລາ, ສອງ ເສຍເງິນເສຍຄຳຍ້ອນ ອັນນີ້ແຫຼະ ເຂົາເອີ້ນວ່າຕ້ອງມີຄວາມຮູ້ກ່ອນ ຈຶ່ງຊິເຮັດຫຍັງ ກໍຕັດສິນໃຈຫຍັງເນາະ ແມ່ນບໍ່? ບໍ່ແມ່ນຊິຕັດສິນໃຈໂລດ ເຫັນທາງຄິດວ່າໄປໄດ້ແລ້ວໄປໂລດເນາະ ມັນບໍ່ໄດ້ເປັນຄືຄິດເນາະ. ກ່ອນອື່ນເຈົ້າຕ້ອງຊຳນານ ເຈົ້າຕ້ອງເຄີຍຜ່ານເສັ້ນທາງນີ້ເນາະ ຕ້ອງຮູ້ເສັ້ນທາງໂດຍຕົງ. ການທີ່ນ້ຳລອດເສັ້ນທາງເບິດແບບນີ້ ເຈົ້າບໍ່ສາມາດຈະເດີນໄດ້ ເພາະວ່າເຈົ້າບໍ່ຮູ້ແລວທາງມັນຢູ່ທາງໃດ ແມ່ນບໍ່? ສະນັ້ນທາງທີ່ດີລະບໍ່ຄວນລົງໄປຊະ. ເຖິງວ່າເຈົ້າຊິເກັ່ງສ່ຳໃດກໍຕາມເນາະ ຄວາມຜິດພາດມັນເກີດໄດ້ທຸກຄັ້ງ. ກ່ອນຈະເກີດກໍຍ້ອນຫຍັງ? ຍ້ອນການຕັດສິນໃຈຂອງເຈົ້າເນາະ ແມ່ນບໍ່? ມັນມີຄວາມຜິດພາດຢູ່ໃນການຕັດສິນໃຈຕົວເອງ. ເຈົ້າກໍຮູ້ຢູ່ທາງທີ່ວ່ານ້ຳມັນຫຼາຍແມ່ນບໍ່? ເຈົ້າກໍຍັງເອົາລົດລົງໄປ. ນີ້ແຫຼະ ບັນຫາມັນເກີດຂຶ້ນຈາກໃຜ? ຈາກເຮົາເອງ. ສະນັ້ນກ່ອນຊິເຮັດຫຍັງຕ້ອງຄິດເບິ່ງກ່ອນ ຄຳນຶງເຖິງກ່ອນເນາະ. ຕ້ອງຕັດສິນໃຈວ່າ ເອີ ມັນເປັນໄປບໍ່ໄດ້ ຄືເປັນໄປບໍ່ໄດ້ແມ່ນບໍ່? ເຈົ້າຢ່າຫວັງວ່າເຈົ້າເກັ່ງຕະຫຼອດເນາະ ມັນບໍ່ໄດ້ເກັ່ງຕະຫຼອດເດີ້. ຄົນເຮົານະ ຄວາມຜິດພາດນະ ມັນເກີດໄດ້ທຸກຄັ້ງ. ແມ້ແຕ່ເຮົາປະໝາດນີ້ແຫຼະ ກໍຍ້ອນຄວາມປະໝາດຂອງເຮົາເອງແມ່ນບໍ່? ຖ້າເຮົາບໍ່ປະໝາດ ທຸກຢ່າງມັນກໍເປັນໄປໄດ້ດີແມ່ນບໍ່? ມັນຕ້ອງມີຄວາມຄິດ ເຮັດຫຍັງກໍຕ້ອງຄິດໄປກ່ອນ ເຖິງຄວາມປອດໄພເດ້ເນາະ. ບໍ່ແມ່ນຢາກລຸຍຢ່າງດຽວ ໄປໄດ້ຢ່າງດຽວ ລອຍຢ່າງດຽວ ໃຈເຈົ້າລອຍຢູ່ ແຕ່ມືເຈົ້າມັນບໍ່ລອຍນຳເຂົາແມ່ນບໍ່? ກໍຍ້ອນວ່າເຈົ້າບໍ່ຮູ້ເສັ້ນທາງ. ໃນທາງທີ່ດີກໍຄວນຢຸດເນາະ ບໍ່ຕ້ອງລົງໄປ. ນີ້ແຫຼະ ເກີດບັນຫາຂຶ້ນມາແລ້ວເປັນຈັ່ງໃດບາດນີ້? ຜິດພາດແມ່ນບໍ່? ເປັນປະສົບການ ໃຫ້ເປັນປະສົບການຊະ ຄັ້ງຍິ່ງໃຫຍ່ວ່າຊັ້ນຊະເນາະ. ກໍໃຫ້ທຸກຄົນລອງຄິດເບິ່ງເນາະ ຄົນເຮົານະ ຄວາມຜິດພາດມັນເກີດໄດ້ທຸກຄັ້ງ ແຕ່ວ່າຢ່າປະໝາດເທົ່ານັ້ນແຫຼະ. ຖ້າມັນເກີດດ້ວຍຄວາມບັງເອີນນະບໍ່ວ່າເນາະ ອັນນີ້ເກີດຈາກຄວາມປະໝາດ ອັນນີ້ນະ. ສະນັ້ນຕ້ອງລະມັດລະວັງເນາະ ໃນການເຮັດຫຍັງກໍຕາມ. ກະຂໍໃຫ້ທຸກຄົນເນາະ ຊ່ວງນີ້ຊ່ວງນ້ຳຖ້ວມນະ ກະລະມັດລະວັງກັນຫັ້ນແຫຼະເນາະ ຊ່ວງນີ້ຊ່ວງໜ້າຝົນນະ ເຮັດຫຍັງກໍຕ້ອງມີສະຕິເນາະ. ກະຝາກທຸກຄົນສ່ຳນີ້ກ່ອນ.